ສະບາຍດີ ສະບາຍດີທຸກຄົນ ຊ່ອງວິລະມົນມາແລ້ວເດີ. ໄດ້ເວລາກິນເຂົ້າສວຍແລ້ວ ເຂົ້າເຊົ້າເຂົ້າສວຍ ເຂົ້າແລງ ຈົບທີ່ຄາບດຽວເໝືອນເດີມ. ມາກິນນຳກັນ. ມື້ນີ້ກະມີປາທູ ແລ້ວກະຊຸບຜັກ ໄກ່ ແລ້ວກະຕຳແຈ່ວ ຕຳແຈ່ວເຫັດ. ເມື່ອວານນີ້ກະກິນຕຳແຈ່ວເຫັດ ມື້ນີ້ກະກິນຕຳແຈ່ວເຫັດກັບຊຸບຜັກ ແລ້ວກະມີເຂົ້າກ້ອງ ແລ້ວກະແກງມະລະ ຫຼືວ່າຜັກໄຊ ຍັດໝູສັບ. ມາກິນນຳກັນ ເຂົ້າສວຍ ເຂົ້າແລງ ເຂົ້າເຊົ້າ ຈົບຢູ່ບ່ອນນີ້ເດີ. ມີບາງຄົນກໍວ່າ ກິນຄາບດຽວຢູ່ໄດ້ບໍ່? ໄດ້ແນ່ນອນທຸກຄົນ ຂ້ອຍເຮັດໄດ້ ແຕ່ຄົນອື່ນຂ້ອຍບໍ່ຮູ້. ປາທູ ເພີ່ມໂປຣຕີນໃຫ້ຕົວເອງ ກິນເນື້ອປາທູ. ນີ້ຄືຜັກ ຂ້ອຍຈະເນັ້ນຜັກເປັນຫຼັກ ແລ້ວຂ້ອຍຈະບໍ່ກິນຈຸບບໍ່ກິນຈິບເດີ ຂອງຫວານກໍບໍ່ກິນ. ເຂົ້ານີ້ຂ້ອຍກໍກິນໄດ້ແຕ່ເຂົ້າກ້ອງ ເຂົ້າໜຽວ ເປັນປະເພດເສັ້ນອີ່ຫຍັງຂ້ອຍກໍບໍ່ໄດ້ກິນ ຕັດເລີຍ. ຜົນລັບກໍຖືວ່າດີ ນ້ຳໜັກກໍລົງ. ຫຸ່ນກໍເຟີມ ເຫັນໄດ້ຊັດເລີຍ. ສຸຂະພາບກໍດີຂຶ້ນ. ແຕ່ເກົ່າເຄີຍກິນຢາຄວາມດັນ ແຕ່ດຽວນີ້ບໍ່ໄດ້ກິນ. ລອງເຮັດຖືວ່າດີເນາະ ເຮົາກໍເຮັດໄປ. ບໍ່ໄດ້ໃຫ້ອົດນະ ກິນໄດ້ ແຕ່ປະລິມານໜ້ອຍ. ກິນຢ່າງມີປະໂຫຍດ. ນ້ຳຫວານນ້ຳເອີຍ ນ້ຳອາລົມອາລົມ ຕັດໄດ້ລະຕັດເລີຍ. ຄັນຍາມມື້ແລງ ຕອນແລງນະ ຄັນບໍ່ກິນແຮ່ງລົງໄວ ນ້ຳໜັກລົງໄວ. ເຮົາຕ້ອງອົດໃຫ້ໄດ້ນະ ເຮົາອົດດົນໄປດົນມາມັນກໍລື່ນເອງເດ້ ມັນກໍບໍ່ໄດ້ຍາກ. ກິນໄປໜ້ອຍດຽວ ຕຶ້ງ ແບບອີ່ມຫັ້ນນະທຸກຄົນ. ບໍ່ຮູ້ວ່າເປັນຫຍັງ ເປັນນຳເຮົາຊິນເຄີຍບໍ? ທອດແມ່ ໃສ່ຕູ້ເຢັນທອດໄປ. ແກງມະລະ ຂົມໆ ຫວານເປັນລົມ ຂົມເປັນຢາ. ຊຸບຜັກ ຊຸບຜັກແວ່ນ. ຂຶ້ນປາທູ ປີ້ງເອົາ ບໍ່ໄດ້ທອດໃຫ້ມັນມັນເນາະ ເພາະລາວຢ້ານມັນ ປີ້ງເອົາ. ຂ້ອຍເຮັດໃໝ່ໆ ຂ້ອຍແຮ່ງບໍ່ກິນເຂົ້າເລີຍ ກິນແຕ່ຜັກຢ່າງດຽວ ໜຶ້ງຜັກໜຶ້ງເອື້ອຍກິນ. ອັນນີ້ຂ້ອຍຍັງມາກິນເຂົ້າກ້ອງໃສ່ຕໍ່. ນ້ຳແກງກໍຂົມ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ ສະບາຍດີ.